ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ມື້ນີ້ກໍມາພົບກັບພາພະລານຄືເກົ່າເນາະ. ມື້ນີ້ເຮົາຊິມາໃສ່ເບັດກົບເນາະ. ມື້ນີ້ເຮົາມາໃສ່ເບັດກົບສອງຄົນເນາະ. ຕອນນີ້ກໍບັນຍາກາດຍາມແລງເນາະ ສີແລງໆ ຫວ່າງ 5 ໂມງເນາະ. ຕອນນີ້ເຮົາກໍມາຮອດບ່ອນໃສ່ເບັດກົບ ດຽວຕຽມເລາະຫ້ວຍເນາະ ມາສອງຄົນ. ຕອນນີ້ເຮົາກໍມາຮອດບ່ອນໃສ່ເບັດກົບຢູ່ແລ້ວເນາະ. ນີ້ກໍຄືເບັດເຮົາເນາະ ຝັ່ງພຸ້ນກໍຄືອີກຄົນເນາະ. ດຽວເຮົາຊິໃສ່ກັນ. ນີ້ ອັນນີ້ກໍບ່ອນເຮົາໃສ່ເບັດເນາະ. ນີ້ເບັດກົບເນາະ. ນີ້ມາໃສ່ສອງຄົນ ໃສ່ຢູ່ໜອງເນາະ. ດຽວຊິພາທຸກຄົນໄປເລາະຫ້ວຍເນາະທຸກຄົນ. ນີ້ບໍລິເວນເຮົາໃສ່ຄືໜອງກວ້າງໃຫຍ່ເນາະ. ດຽວໄປເບິ່ງ. ມາ ແຕ່ຕອນນີ້ເຮົາກະຊິໄປເລາະໃສ່ເບັດຢູ່ຫ້ວຍເນາະ. ນີ້ທຸກຄົນ ເຫັນບໍ່ ເບັດກໍ 60 ລາງເນາະ. ນີ້ເບັດ 60 ລາງ. ນີ້ຄືບັນຍາກາດຢູ່ໄຮ່ນາເນາະ. ນີ້ຖືເບັດ 60 ລາງ ດຽວຊິຍ່າງໄປໃສ່ເບັດເນາະ. ທຸກຄົນ ວິຖີຊີວິດ ນີ້ຄືບັນຍາກາດຢູ່ທົ່ງໄຮ່ທົ່ງນາເນາະ. ຕອນນີ້ເຮົາກຳລັງຍ່າງໄປໃສ່ເບັດກົບຢູ່ຫ້ວຍເນາະ ຢູ່ພຸ້ນເນາະ ຢູ່ປ່າເນາະ. ນີ້ຄືທົ່ງໄຮ່ທົ່ງນາເນາະ. ນີ້ທາງໜ້າກະໝູ່ເຮົາຍ່າງໄປກ່ອນແລ້ວເນາະ. ຖືເບັດ 60 ລາງເນາະ ໃສ່ມື້ນີ້ ລຸ້ນກັນເລີຍວ່າມັນຊິໄດ້ຫຼືບໍ່ໄດ້ເນາະ. ນີ້ຄືບັນຍາກາດຍ່າງໄປໃສ່ເບັດກົບເນາະ ຄືທົ່ງໄຮ່ທົ່ງນາເນາະ. ນີ້ທາງໜ້າກໍມີໜອງເນາະ. ດຽວເຮົາຊິໃສ່ຈັກສອງສາມລາງໃນໜອງເນາະ. ດຽວຊິພາໄປເບິ່ງວິທີຕອນໃສ່ເນາະ ວ່າຊິມີວິທີໃດແດ່. ໜອງກໍໜອງບໍ່ໄດ້ໃຫຍ່ປານໃດເນາະ. ນີ້ ດຽວຊິຖ່າຍໃຫ້ເບິ່ງຕອນໃສ່ເອງເນາະ. ນີ້ຄືໜອງເນາະທຸກຄົນ. ນີ້ ມາເນາະ ຕອນນີ້ກະກຳລັງໃສ່ເຫຍື່ອເນາະ ຄືເຫຍື່ອຂອງເຮົາ ຂີ້ກະເດືອນເນາະ ຄືຂີ້ກະເດືອນຂອງເຮົາຂຸດມາເນາະ ຫຼາຍເຕີບເນາະ. ເຮົາກະກຳລັງໃສ່ເນາະ ໄປເບິ່ງວ່າມັນຊິໄດ້ຫຼືບໍ່ໄດ້ເນາະ. ຖ້າມາລຸ້ນນຳກັນມື້ແລງເນາະ. ດຽວຕອນແລງເຮົາຊິຖ່າຍໃຫ້ເບິ່ງອີກເນາະ. ນີ້ ມາ ຕອນນີ້ເຮົາກະມາໃສ່ຂ້າງນີ້ຮຽບຮ້ອຍແລ້ວເນາະ. ຕອນນີ້ກະກົບໂດດແລ້ວ. ນີ້ເຮົາກຳລັງໃສ່ເຫຍື່ອເນາະ. ນີ້ວິທີໃສ່ເຫຍື່ອຂອງເຮົາ ເບັດກະຫຼາຍໆເນາະ. ນີ້ ນີ້ເບິ່ງວິທີໃສ່ຂອງເຮົາເນາະ. ໃສ່ແບບບ້ານໆເນາະ. ນີ້ ສຽບໃສ່ເນາະ. ນີ້ ແລ້ວມາຍາມເບິ່ງຕອນແລງເນາະ ມັນຊິໄດ້ຫຼືບໍ່. ນີ້ ຕອນນີ້ເຮົາໃສ່ເປັນທີ່ຮຽບຮ້ອຍແລ້ວເນາະ. ນີ້ລາງໜຶ່ງເນາະ ບໍລິເວນໜອງນີ້. ມາ ແລ້ວຕອນນີ້ເຮົາກະມາໃສ່ເບັດຮຽບຮ້ອຍແລ້ວເນາະ. ນີ້ ຕອນນີ້ເຮົາໃສ່ລາງໜຶ່ງເນາະ ຢູ່ທີ່ນີ້. ດຽວໄປເບິ່ງກັນເລີຍວ່າເຮົາຊິໃສ່ບ່ອນໃດ. ນີ້ຄືເບັດເຮົາເນາະ. ໂອ້ ທາງຈາງເກີນ. ແລະຕອນນີ້ເຮົາກໍໃສ່ເບັດເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຄືລາງໜຶ່ງເນາະ. ດຽວຊິໄປເບິ່ງລາງຕໍ່ໄປເລີຍວ່າເຮົາຊິໃສ່ໄປຮອດໃສ. ດຽວໄປຕິດຕາມຮັບຊົມກັນເລີຍເນາະ. ຕອນນີ້ເຮົາກໍໃສ່ຮຽບຮ້ອຍແລ້ວເນາະ ໃສ່ເບັດຮຽບຮ້ອຍແລ້ວ. ນີ້ ເຮົາຊິຍ່າງໄປໃສ່ບ່ອນອື່ນຕໍ່ເນາະ. ຕອນນີ້ເຮົາກຳລັງຍ່າງໄປໃສ່ເບັດເນາະ. ນີ້ມາກັບສະຫາຍເນາະ. ດຽວວ່າຊິໃສ່ບ່ອນໃດບໍ່ຮູ້ເນາະ. ຍ່າງໄປເລື້ອຍໆເນາະທຸກຄົນ. ນີ້ຍ່າງ ໂອ້ ມີແຕ່ໄມ້ຕິ້ວເນາະທຸກຄົນໃນປ່ານີ້. ຍ່າງໄປເລື້ອຍໆເນາະ ຈົນກວ່າມັນຊິຮອດ. ເຮົາກໍຮອດບ່ອນໃສ່ເປັນທີ່ຮຽບຮ້ອຍແລ້ວເນາະ. ນີ້ຄືຫ້ອງ ຫ້ອງຫຍັງວະ ຄືບ່ອນເຮົາໃສ່ເນາະ. ນ້ຳ ນີ້ນະທຸກຄົນ ນີ້ຈັກວ່າມັນຊິໄດ້ຫຼືບໍ່ ດຽວເຮົາຊິໄປເບິ່ງກັນເລີຍເນາະ. ຊິມາເບິ່ງວິທີການໃສ່ເນາະ ຊິປັກຮ່ອນໃສ່ ຮ່ອນໃສ່ເນາະ ເລາະຮ່ອນເທິງ ຈົນມາເລາະຂ້າງນີ້ເລີຍເນາະທຸກຄົນ. ດຽວຊິເບິ່ງວິທີໃສ່ກ່ອນເນາະ. ຕອນນີ້ກຳລັງສຽບເບັດຢູ່ ມາເບິ່ງເນາະ. ນີ້ ວິທີໃສ່ກໍແບບນີ້ເລີຍ ເຮັດໃຫ້ມັນເປັນແປ້ນ ເປັນແປ້ນເລີຍເນາະ. ນີ້ ຕອນນີ້ກໍໄດ້ເວລາສຽບເນາະທຸກຄົນ ສຽບລົງດິນແລ້ວກໍແປ້ນໃຫ້ໄວ້ຊີ້ເນາະ. ເຮັດໄປເລື້ອຍໆ ໄປເລື້ອຍໆເນາະ. ເຮົາຊິໄປເບິ່ງວ່າມັນຊິໄດ້ຫຼືບໍ່ ເພາະວ່າວັງນີ້ກໍເລິກເນາະ ເລິກພໍສົມຄວນ. ເຮົາກໍໃສ່ເປັນທີ່ຮຽບຮ້ອຍແລ້ວເນາະ. ນີ້ຄືບ່ອນເຮົາໃສ່ເນາະ ນີ້ທຸກຄົນ ນີ້ກໍຄືເບັດເນາະ ນີ້ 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 ນີ້ເນາະທຸກຄົນ ບ່ອນເຮົາໃສ່ນະ ນ້ຳຢູ່ໃນຮ່ອງນີ້ຫຼາຍ ໃສ່ ໃສ່ເນາະ. ດຽວຊິໄດ້ເບິ່ງລາຍຕໍ່ໄປເນາະ ວ່າຊິເປັນ ເຮົາຊິເລາະຕາມຫ້ວຍອັນນີ້ລົງໄປຮອດຫ້ວຍ ຮອດວັງບອນເນາະ. ນີ້ຄືຊຽນມິນ ນີ້ທຸກຄົນ ນີ້ມາເບິ່ງວິທີການໃສ່ເນາະ. ຕອນນີ້ເຮົາກະລັງຍ່າງນຳເນາະ ມາເບິ່ງວ່າເຮົາຊິສຽບມັນ ນີ້ເນາະທຸກຄົນ ທີ່ເຮົາສຽບເນາະ. ນີ້ສຽບບ່ອນນີ້ປະໃຫ້ ເຮັດໃຫ້ມັນເປັນແປ້ນ ເປັນແປ້ນເນາະທຸກຄົນ. ນີ້ ສຽບໄປຊີ້ເລີຍ ເລາະຕາມຫ້ວຍນີ້ລົງໄປວັງອັນ ຮ່ອງເຕີຍເນາະ. ນີ້ທີ່ເຮົາໃສ່ປະມານນີ້ເນາະທຸກຄົນ. ກໍຊິມາໃສ່ເບັດເນາະ ບໍລິເວນນີ້ກໍຄືເຮົາຊິມາໃສ່. ຕອນນີ້ເຮົາກໍໃສ່ເຫຍື່ອກ່ອນເນາະທຸກຄົນ ວ່າມັນຊິໄດ້ຫຼືບໍ່ເນາະ. ດຽວເຮົາໃສ່ເຫຍື່ອກ່ອນ ແລ້ວເຮົາກໍຊິມາປັກເລີຍເນາະທຸກຄົນ. ບັນຍາກາດນີ້ກໍ ປ້າໂທ້ ຍາມແລງເນາະ ໃສ່ບໍ່ເບິດຮອດ 20 ລ້ານ. ດຽວເຮົາໃສ່ແປັບໜຶ່ງ. ກຳລັງ ນີ້ຄືໄດ້ກິນບໍ່? ມາເນາະທຸກຄົນ ນີ້ເຮົາເຮັດຮຽບຮ້ອຍແລ້ວເນາະ. ນີ້ເຮົາກໍຊິປັກລົງໃນນີ້ເລີຍເນາະ ແລ້ວຊິເບິ່ງເນາະ ແລ້ວເຮົາກໍຊິມາເບິ່ງກາງຄືນວ່າມັນຊິໄດ້ຫຼືບໍ່. ນີ້ ນີ້ເນາະທຸກຄົນ ໄປເບິ່ງເນາະ ຕໍ່ໄປເຮົາຊິໄປໃສ່ບ່ອນໃດ. ເນາະທຸກຄົນ ເຮົາຊິໄປໃສ່ລາຍຕໍ່ໄປເນາະ ເຮົາສຽບເບັດຮຽບຮ້ອຍເນາະ. ຕອນນີ້ເຮົາກໍມາຮອດບໍລິເວນແຖວໜອງສະອີກແລ້ວເນາະ. ນີ້ກໍຄືຖຽງຫ້າງເນາະ. ນີ້ມາສອງຄົນເນາະ ເບັດໃສ່ຄົນລະຫວ່າງເນາະ. ດຽວເຮົາຊິໄປໃສ່ບ່ອນອື່ນກັນເນາະ. ດຽວຊິມາໃສ່ບ່ອນນີ້ເລີຍເນາະ. ມາແລ້ວເນາະ ຕອນນີ້ເຮົາກໍໃສ່ຮຽບຮ້ອຍແລ້ວເນາະ ລາງໜຶ່ງ ໃສ່ສອງລາງແລ້ວ. ນີ້ໃສ່ບໍລິເວນຕົວນີ້ເນາະ ດຽວເຮົາຊິໄປເບິ່ງກັນເລີຍ ຊິໄດ້ໃສ່ຈັກລາງເນາະນີ້. ມາເນາະ ຕອນນີ້ເຮົາກໍຊິມາໃສ່ເບັດກົບເນາະ ເຮົາກໍມາໃສ່ຮອດຫ້ວຍເນາະ. ຕອນນີ້ກໍ ນີ້ຄືບໍລິເວນຫ້ວຍເນາະ ນີ້ຄືຫ້ວຍຫຍັງວະ ບໍ່ຮູ້ ມາໃສ່ເລີຍເນາະ. ນີ້ຫ້ວຍລະນາມເນາະ ເຮົາຊິໄດ້ຫຼືບໍ່ໄດ້ເນາະ ມາເບິ່ງຕຽມລຸ້ນກັນຕອນແລງເນາະທຸກຄົນ. ໃສ່ແບບນີ້ເລີຍເນາະ. ອັນນີ້ຄືເຮັດບ່ອນແປ້ນເນາະ ເຮັດໃຫ້ມັນງ່ອຍເນາະທຸກຄົນ ເຮັດໃຫ້ມັນງ່ອຍກິນສະດວກເນາະ. ນີ້ຄືເບັດເຮົາໃສ່ເນາະ ເຮົາກໍຊິໃສ່ວາງນີ້ປະມານສອງສາມລາງເນາະ. ດຽວເຮົາກໍເບິ່ງກັນເນາະທຸກຄົນເນາະ. ມາເນາະ ຕອນນີ້ເຮົາກໍເກັບເບັດ ຕຽມຊິໄປໃສ່ບ່ອນອື່ນເນາະທຸກຄົນ. ນີ້ ຕອນນີ້ເຮົາກຳລັງໃສ່ແລ້ວ ຫຼັງຈາກທີ່ເຮົາໃສ່ແລ້ວ ເຮົາກໍຍ່າງຄ່ອມຫ້ວຍຂຶ້ນໄປໃສ່ຢູ່ເຂດຫ້ວຍເທິງເນາະ. ຕອນນີ້ເຮົາກໍຍ່າງກ່ອນແລ້ວໝໍນະ ມາ ຕິດຕາມຮັບຊົມແດ່ເດີ. ພາກຄລິບບໍ່ເປັນເນາະ ນີ້ຄືຄລິບແລກຂອງພວກເຮົາໃສ່ຍາມເນາະ. ນີ້ຄືຄລິບແລກທີ່ຖ່າຍນຳກັນເນາະ ບໍ່ໄດ້ຖ່າຍດົນແລ້ວ. ດຽວເຮົາຜິດພາດບ່ອນປະການໃດກໍຕິຊົມໄດ້ເນາະ. ເຮົາກໍກຳລັງຫັດຖ່າຍຄລິບນະທຸກຄົນ. ນີ້ຄືກໍໜໍ່ໄມ້ເນາະ ນີ້ທຸກຄົນ ຍຸງຫຼາຍຂະໜາດ. ມາ ດຽວຍ່າງນຳໜ້າເນາະ ອັນນີ້ເຮົາກໍຊິໄປໃສ່ເນາະ. ບາດນີ້ເຮົາກໍມາສອນໄຮ່ນາເຂົາເນາະ. ນີ້ຄືທົ່ງໄຮ່ທົ່ງນາເນາະ ຊ່ວງທີ່ເຮົາສອງຄົນມາຍ່ຽງຈີນາຍເນາະ ບ່ອນນີ້. ທົ່ງໄຮ່ທົ່ງນາກວ້າງຂວາງເນາະທຸກຄົນ. ເຮົາອອກມາແລ້ວ ດຽວເຮົາຊິເລາະເນາະທຸກຄົນ. ບັນຍາກາດຍາມແລງເນາະ ນີ້ ນີ້ເນາະ ບັນຍາກາດຍາມແລງເນາະທຸກຄົນ. ດຽວເຮົາຊິເລາະມາໃສ່ເບັດນຳໃນນີ້ເນາະທຸກຄົນ ວ່າມັນຊິໄດ້ຫຼືບໍ່ໄດ້ເນາະ. ນີ້ ທົ່ງນາກວ້າງຂວາງເນາະ ດຽວຊິໄປເນາະທຸກຄົນເນາະ. ນີ້ເນາະ ຕອນນີ້ເຮົາກຳລັງຍ່າງໄປເນາະ ບໍລິເວນທາງພຸ້ນກະມີຄົນເນາະ. ຕອນນີ້ເຂົາກະກຳລັງຫຼົກຫຍ້ານາເນາະທຸກຄົນ. ດຽວເຮົາຊິຍ່າງໄປເນາະ ນີ້ບໍລິເວນຫຍ້າ ໂອ້ ທົ່ງນາກວ້າງຂວາງເນາະ. ນັ້ນຄືກົກໝວກເນາະ. ນີ້ ດຽວເຮົາຊິຍ່າງໄປຮອດພຸ້ນ ດຽວເຮົາຊິຖ່າຍເບິ່ງ ເນາະ. ມື້ນີ້ກະເລາະໃສ່ເບັດກົບເນາະ ບັນຍາກາດຍາມແລງເນາະ. ມາເບິ່ງຄົນສຽບຂີ້ກະເດືອນເບັດກົບເນາະ ແມ່ນບໍ່ແມ່ນກໍເບິ່ງເອົານີ້ເນາະ. ສຽບບໍ່ເຂົ້າບັດ. ບັນຍາກາດຍາມແລງເນາະ ເຂົ້າຂຽວ ມື້ແລກເນາະ ມື້ແລກທີ່ມາໃສ່ເບັດກົບ ຊິໄດ້ບໍ່ໄດ້ກໍເອົາລຸ້ນກັນມື້ແລງເນາະ ຊິໄດ້ຫຼາຍສ່ຳໃດ. ເຮົາມາເມື່ອກີ້ນີ້ກໍເຈີເບັດເຂົາໃສ່ແລ້ວເນາະ ໄດ້ ຖ່າຍເບິ່ງດູຂອງເຂົາໃສ່ ເບັດເຂົາໃສ່ເນາະ. ເສຍດາຍຂະໜາດເນາະ ກົບໂຕບັກໃຫຍ່. ນີ້ເນາະ ກົບເຂົາໃສ່ແລ້ວເຂົາລືມເນາະ ເຂົາລືມໃສ່ມື້ຄືນນີ້ ຕາຍ ຍັງບໍ່ແຫ້ງເນາະ ສົງໄສເຂົາລືມມື້ຄືນນີ້. ເຮົາກໍມາໃສ່ແທນທີ່ເຂົາເນາະ ຢູ່ນີ້. ເຮົາກໍຊິມາໃສ່ບ່ອນນີ້ເລີຍເນາະ. ນີ້ບ່ອນນີ້ຂຽວກົບເນາະ ມັນເປັນວັງ ເປັນບ່ອນກະປູກິນເນາະ. ດຽວເຮົາເບິ່ງວ່າມັນຊິໄດ້ຫຼືບໍ່. ຄືກີ້ນີ້ກະເຫັນກົບເຂົາໃສ່ ເຂົາລືມເນາະ ໂຕບັກໃຫຍ່ໜຶ່ງ. ດຽວເຮົາຊິໃສ່ລອງເບິ່ງວ່າມັນຊິໄດ້ບໍ່ ຕົວບໍລິເວນນີ້ເນາະ. ນີ້ ເຂົ້າຂຽວກົບເນາະ ດຽວເຮົາຊິມາລອງໃສ່ເນາະ. ຖ່າຍ ເບິ່ງຊິສຽບເນາະ ເບິ່ງເນາະວ່າມື້ແລງເຮົາຊິໝານບໍ່. ມາເນາະ ມື້ແລງເນາະທຸກຄົນ ມື້ແລງເນາະ. ມາເບິ່ງກັນເນາະວ່າມື້ແລງເຮົາຊິໄດ້ຫຼືບໍ່ໄດ້ເນາະ. ນີ້ຄືເຮົາຊິມາໃສ່ເບັດກົບເນາະ ຖືວ່າລຸ້ນມື້ແລງເນາະ. ບໍລິເວນນີ້ກໍຄົນມາໃສ່ ເຮົານຶກວ່າບໍ່ມີຄົນເນາະ. ຕອນນີ້ກໍປະມານບັນຍາກາດຍາມແລງເນາະ. ດຽວເຮົາຊິໄປໃສ່ບ່ອນອື່ນອີກເນາະ. ມາເນາະທຸກຄົນ ຕອນນີ້ເຮົາກໍຊິມາໃສ່ໂຕນີ້ເນາະ ຢູ່ໃນໄຮ່ນາເນາະ ວ່າຊິເບິ່ງກັນເລີຍວ່າມັນຊິໄດ້ຫຼາຍຫຼືບໍ່ໄດ້ເນາະ. ດຽວເຮົາຊິປັກ ນີ້ເຮົາກໍໃສ່ເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ນີ້ເນາະ ບ່ອນເຮົາໃສ່ບໍລິເວນນີ້ເນາະ. ຕອນນີ້ກໍເປັນບັນຍາກາດສີແລງໆເນາະ. ດຽວເຮົາຊິເລາະໃສ່ເບັດກົບກ່ອນບັດນີ້. ແຕ່ຕອນນີ້ເຮົາກໍໃສ່ຮອດຄ່ຳແລ້ວເນາະທຸກຄົນ. ເຮົາກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຫຼາຍເນາະ ເພາະວ່າເຮົາຕ້ອງແຂ່ງກັບເວລາເນາະ. ເພາະວ່າຕອນເຮົາມາກໍປະມານ 5 ໂມງແລ້ວເນາະ. ເຮົາເລາະມາແຕ່ພຸ້ນຮອດພຸ້ນ ແຈ້ພຸ້ນຮອດພີ້ ເຮົາກໍຊິໄປທາງພຸ້ນເນາະ ໄປທາງຫ້ວຍພຸ້ນເນາະທຸກຄົນ ແລະ ຕຽມເບິ່ງເລີຍເນາະທຸກຄົນ ຕຽມເບິ່ງຕອນແລງເນາະ ເຮົາຊິໄດ້ກົບຈັກໂຕເນາະ ເພາະວ່າເຮົາກໍບໍ່ໄດ້ຖ່າຍເນາະ ມັນຊ້າເນາະທຸກຄົນ ຊ້ານຳພວກເຮົາຖ່າຍຄລິບເນາະ.